ນ້ອງປິນນີ້ກະເປັນຄົນຢູ່ແຂວງຫຼວງພະບາງບໍ່? ແມ່ນ. ຢູ່ເມືອງຫຍັງເກາະ? ເມືອງພູຄູນ. ເມືອງພູຄູນ. ໂດຍ. ໝູ່ບ້ານ ບ້ານຫຍັງ? ບ້ານຜັກແກ້ງໃຫຍ່. ບ້ານຜັກແກ້ງໃຫຍ່. ແມ່ນ. ຢູ່ແຂວງຫຼວງພະບາງ ແລະ ຍັງບໍ່ພໍ ລ່າສຸດ ຕອນນີ້ນ້ອງເພິ່ນທ້ອງໄດ້ 3 ເດືອນບໍ່? ແມ່ນ. ລ່າສຸດນ້ອງປິນ ເມຍຂອງໜຶ່ງໃນສອງຄົນທີ່ຕິດຖ້ຳນັ້ນ ຕັດສິນໃຈຈະຕ້ອງໄດ້ອຳລາພາຈາກບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ທັງໆທີ່ຜົວຍັງຕິດຖ້ຳ ແລະ ບໍ່ມີຄວາມຄາດຫວັງວ່າຈະອອກມາມື້ໃດ. ນ້ອງຈຳໃຈຕ້ອງຈາກລາໄປທີ່ຖິ່ນຖານບ້ານຢູ່ເຮືອນນອນຂອງນ້ອງ ເມືອງພູຄູນ ແຂວງຫຼວງພະບາງ. ຫາກໍຮູ້ຄວາມຈິງວ່າຄອບຄົວນ້ອງບໍ່ໄດ້ອາໄສຢູ່ພີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້. ມີເລື່ອງລາວຂໍ້ມູນຂ່າວສານເຊີງລຶກ ທ່ານຜູ້ຊົມ FC ແຟນຄລັບ ກ່ຽວຂ້ອງກັບສອງຄົນທີ່ຍັງຕິດຖ້ຳຢູ່ ຄວາມຕື້ນລຶກໜາບາງ ຂໍ້ມູນທີ່ຊັດເຈນເລີ່ມເປີດເຜີຍອອກມາແລ້ວ. ທີ່ຜ່ານມາເຮົາກໍເຄີຍໄດ້ຍິນວ່າ ໜຶ່ງໃນເມຍຜູ້ທີ່ຕິດຢູ່ໃນຖ້ຳນັ້ນ ຖິ່ນຖານບ້ານເກີດບໍ່ໄດ້ຢູ່ທາງແຂວງໄຊສົມບູນ ບໍ່ໄດ້ຢູ່ທີ່ເມືອງລ່ອງແຈ້ງ. ແຕ່ມັນກໍເປັນມູນຄວາມຈິງ. ຄວາມຈິງແລ້ວ ໜຶ່ງໃນສອງຄົນທີ່ຕິດຖ້ຳເປັນຄົນພື້ນຖານຢູ່ບ້ານນີ້ກໍຈິງ, ແຕ່ວ່າລາວໄດ້ໄປສ້າງຄອບຄົວ ແລະ ໄດ້ຍ້າຍໄປຢູ່ທີ່ບ້ານຜາເກັ່ງ ເມືອງພູຄູນ ແຂວງຫຼວງພະບາງ. ເມືອງພູຄູນນີ້ເປັນຮອຍຕໍ່ກັບເມືອງກາສີ ແຂວງວຽງຈັນ. ໃຜຈະຂຶ້ນຈາກນະຄອນຫຼວງວຽງຈັນຂຶ້ນໄປຕ້ອງຜ່ານ, ສະໄໝກ່ອນບໍ່ມີເສັ້ນທາງໃໝ່ເດ້, ບໍ່ທັນມີເສັ້ນທາງພູເກົ້າຫຼັກ, ຕ້ອງຜ່ານວັງວຽງ, ຜ່ານເມືອງກາສີ, ທະລຸຂຶ້ນເມືອງພູຄູນ, ແລ້ວເມືອງພູຄູນໄປຫາຫຼວງພະບາງນີ້ໄລຍະທາງ 100 ກວ່າກິໂລ, ເສັ້ນທາງຄົດຄ້ຽວເນາະ, ໃຊ້ເວລານີ້ຢ່າງຕ່ຳ 3-4 ຊົ່ວໂມງຈຶ່ງຈະຮອດແຂວງຫຼວງພະບາງ. ເຊິ່ງນ້ອງປິນນີ້ຢູ່ທີ່ແຂວງຫຼວງພະບາງ. ແລ້ວເປັນຫຍັງຜົວເພິ່ນຈຶ່ງມາຕິດຖ້ຳຢູ່ພີ້? ຜົວເພິ່ນນີ້ໄປໆມາໆ ເຂົາມີເຮືອນຢູ່ທາງແຂວງຫຼວງພະບາງແລ້ວ. ຜົວເພິ່ນນີ້ຂ້າມໄປຂ້າມມາ ມາຫາກິນຢູ່ທາງຟາກຝັ່ງແຂວງໄຊສົມບູນພີ້ ແລ້ວກະເດືອນສອງເດືອນກະກັບໄປ. ແລ້ວເຮົາເຫັນບ້ານເຮືອນຊານບ້ານຊ່ອງຂອງ ວ່ານ້ອງປິນມີເຮືອນຢູ່ທາງອັນນ່າ ເມືອງລ່ອງແຈ້ງນີ້ບໍ່ເປັນມູນຄວາມຈິງເດີ, ເປັນເຮືອນຂອງພໍ່ຂອງຜົວໂຕເອງ, ເປັນເຮືອນຂອງພໍ່ປູ່ແມ່ຍ່າ. ອັນທີ່ເຮົາເຫັນຜູ້ເຖົ້າໆໄປນັ່ງເຝົ້າໜ້າຖ້ຳເບິ່ງລູກ ແມ່ນເຮືອນຂອງຜູ້ນັ້ນແຫຼະ. ນ້ອງປິນນີ້ໄດ້ຍິນຂ່າວວ່າຜົວຕິດຖ້ຳ ກະຈຶ່ງເດີນທາງຈາກຫຼວງພະບາງມາຢູ່ເຮືອນຂອງພໍ່ປູ່ແມ່ຍ່າຊົ່ວຄາວ ເພື່ອມາຕິດຕາມຂ່າວຄາວເລື່ອງລາວຂອງຜົວເພິ່ນ. ທ່ານຜູ້ຊົມເອີຍ ໂອ້ຍ ແລ້ວເຮົາກໍຍັງບໍ່ທັນຮູ້ເຮືອນຊານບ້ານຊ່ອງຂອງນ້ອງປິນຢູ່ເມືອງພູຄູນເປັນຈັ່ງໃດ. ບ້ານຜາເກັ່ງນີ້ມີສອງບ້ານຢູ່ເມືອງພູຄູນເດີ, ຜາເກັ່ງນ້ອຍ ຜາເກັ່ງໃຫຍ່ ທ່ານຜູ້ຊົມ. ແລ້ວຖິ່ນຖານບ້ານເກີດຢູ່ບ້ານຜາເກັ່ງນີ້ ປະຊາກອນສ່ວນໃຫຍ່ຈະເປັນຊົນເຜົ່າຂະມຸ, ຊົນເຜົ່າຂະມຸ. ແລ້ວຖ້າເບິ່ງຕາມຄວາມເປັນຈິງທີ່ຂ້ອຍເຄີຍຂີ່ລົດຜ່ານໄປຜ່ານມານີ້ກະຄ່ອນຂ້າງວ່າມີຢູ່ມີກິນເນາະ, ກະບໍ່ເຖິງຂັ້ນທຸກຂັ້ນຍາກ. ເຮືອນສ່ວນໃຫຍ່ກະຈະເປັນເຮືອນຕຶກເຮືອນກໍ່ແລ້ວເນາະ, ກະຍັງມີສ່ວນໜຶ່ງຈະເປັນເຮືອນຝາໄມ້ເຫ້ຍ ມຸງດ້ວຍຈາບ ມຸງດ້ວຍຫຍ້າຄາເນາະ. ແຕ່ວ່າຄອບຄົວຂອງນ້ອງປິນນີ້ກໍໜ້າຈະເປັນຄອບຄົວຢູ່ໃນລະດັບປານກາງ, ອາດຈະບໍ່ທຸກຈົນຂະໜາດນັ້ນ, ອາດຈະບໍ່ລວຍຂະໜາດນັ້ນ. ຄັນກໍລະນີວ່າພໍມີຢູ່ມີກິນ, ພໍລ່ຳພໍລວຍນີ້ກໍ ຜົວກໍຄົງຈະບໍ່ລະຫົກລະເຫີນມາທີ່ເມືອງລ່ອງແຈ້ງ, ມາມຸດເຂົ້າຖ້ຳ ໄປຫາບໍ່ແຮ່ບໍ່ຄຳ, ທ່ານຜູ້ຊົມ FC ແຟນຄລັບ. ໂອ້ໂຫ ແລະທີ່ສຳຄັນລະນ້ອງທ້ອງ 3 ເດືອນແລ້ວ, ແລະຢູ່ທາງບ້ານ ຢູ່ທາງຫຼວງພະບາງນີ້ກໍຍັງມີນ້ອງ ລູກນ້ອຍອີກຄົນໜຶ່ງ, ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນ ເຫັນບໍ່? ມາເບິ່ງຄລິບນີ້ນຳກັນ. ຂອບໃຈເຈົ້າຂອງຄລິບເດີ ກໍຄືບ່າວຕຽງທອງເນາະ. ນີ້ ຄລິບນີ້ແຫຼະ ເບິ່ງໂລດທຸກຄົນ. ນ້ອງປິນນີ້ກະເປັນຄົນຢູ່ແຂວງຫຼວງພະບາງບໍ່? ແມ່ນ. ຢູ່ເມືອງຫຍັງເກາະ? ເມືອງພູຄູນ. ເມືອງພູຄູນ. ໂດຍ. ໝູ່ບ້ານ ບ້ານຫຍັງ? ບ້ານຜັກແກ້ງໃຫຍ່. ບ້ານຜັກແກ້ງໃຫຍ່. ແມ່ນ. ຢູ່ແຂວງຫຼວງພະບາງ ແລະ ຍັງບໍ່ພໍ ລ່າສຸດ ຕອນນີ້ນ້ອງເພິ່ນທ້ອງໄດ້ 3 ເດືອນບໍ່? ແມ່ນ ທ້ອງໄດ້ 3 ເດືອນແລ້ວ. ໂອ້ ບາດນີ້ທາງອ້າຍຢາກຖາມວ່ານ້ອງຊິເຮັດແນວໃດຕໍ່ກັບຊີວິດທາງ ຄອບຄົວ ຕອນນີ້ກະຜົວກະເຂົ້າໄປຢູ່ຖ້ຳ ຍັງບໍ່ໄດ້ອອກມາ ແລະນ້ອງຊິຢູ່ຖ້າຜົວຕໍ່ບໍ່ ຫຼືວ່າຊິແນວໃດ ເຮັດຈັ່ງໃດ? ກໍຊິຢູ່ຈົນແລ້ວວຽກ ແລ້ວຈຶ່ງຊິເມືອບ້ານ. ແລ້ວວຽກ? ແມ່ນ. ວຽກຫຍັງຫັ້ນນະ? ອັນເຂົາເຮັດອັນ ແມ່ນຫຍັງ ເຮັດອັນ ເຮັດຮ້ານ ເຮັດອັນພາເຂົ້າໃຫ້ເຂົາເຈົ້າ ສົ່ງເຄື່ອງໃຫ້ເຂົາເຈົ້າ. ເຮັດພາເຂົ້າພານ້ຳ. ສອງຄົນນັ້ນ ອັນນີ້ຄືຄວາມເຊື່ອ ຄວາມເຊື່ອສ່ວນບຸກຄົນ ບໍ່ວ່າຈະເປັນສາສະໜາຜີ ບໍ່ວ່າຈະເປັນສາສະໜາພຸດ ເຂົາເຈົ້າກໍເຮັດບັງສະກອກບັງສະກຸນ ເຮັດພິທີ ເຮັດບຸນ ສົ່ງບຸນສ່ວນກຸສົນໄປໃຫ້ສອງຄົນນັ້ນ. ນັ້ນໝາຍຄວາມວ່າເຂົາເຈົ້າຍອມຮັບຄວາມຈິງແລ້ວລະວ່າ ສອງຄົນນັ້ນ ຊີວິດກໍຄົງຈະບໍ່ຍັງຢູ່ໃນຖ້ຳແລ້ວແຫຼະ. ບໍ່ໄດ້ກິນເຂົ້າເດືອນໜຶ່ງນີ້ ໂອກາດທີ່ຈະລອດຊີວິດນີ້ ຖືວ່າໜ້ອຍເຕັມທີ່ ຂ້ອຍໃຫ້ປະມານບໍ່ຮອດ 10 ເປີເຊັນ ທຸກຄົນ ບໍ່ຮອດ 10 ເປີເຊັນດອກ. ຄັນຖ້າວ່າເຄິ່ງເດືອນນີ້ມີໂອກາດສູງຢູ່ 70-80 ເປີເຊັນ ແຕ່ອັນນີ້ເດືອນໜຶ່ງນີ້ ຂ້ອຍຄິດວ່າ ໂອ້ ໂອກາດຫຼ້ອຍຫຼໍ. ທັງຄອບທັງຄົວເຂົາເຈົ້າກໍໜ້າຈະປົງແລ້ວແຫຼະ ປົງແລ້ວ ຍອມຮັບແລ້ວ ຈຶ່ງພາກັນຊິເຮັດບຸນສິນກິນທານໃຫ້ນະ. ຫຼັງຈາກຈົບບຸນສິນກິນທານແລ້ວ ວັນທິດນີ້ຊິແລ້ວ ວັນຈັນນີ້ນ້ອງປິ່ນກໍໜ້າຈະເດີນທາງກັບສູ່ຫຼວງພະບາງແລ້ວແຫຼະ ທ່ານຜູ້ຊົມເອີຍ. ໂອ້ ກໍເປັນການປິດທ້າຍ ເຮົາອາດຈະບໍ່ໄດ້ເຫັນຄລິບຂອງນ້ອງປິ່ນອີກແລ້ວ ນອກຈາກທີ່ຄົນຢູ່ທາງເມືອງພູຄູນຈະຖ່າຍທອດມາໃຫ້ພວກເຮົາເຫັນ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານລ່າສຸດກ່ຽວຂ້ອງກັບຄອບຄົວທີ່ຕິດຢູ່ໃນຖ້ຳສອງຄົນນັ້ນ. ຫຼາຍຄົນກະປົງແລ້ວ ແຕ່ສຳລັບນ້ອງປິ່ນກໍຈະກັບໄປຫຼວງພະບາງພຸ້ນ ກໍອາດຈະໄຄໜ້ອຍໜຶ່ງ ເພາະບໍ່ໄດ້ຢູ່ທ້ອງຖິ່ນ. ແຕກຕ່າງຈາກອີກຄອບຄົວໜຶ່ງ ກໍຄືນ້ອງພອນ ລູກສອງຄົນ ເຮືອນຕູບກະຕ໊ອບໜຶ່ງ ລາວໃຊ້ຊີວິດຢູ່ນີ້ ລາວແຮ່ງຈະເຫັນພາບບັນຍາກາດຂອງຜົວຕົວເອງມາຫາຕະຫຼອດ ແມ້ແຕ່ກະທັ່ງລາວຍັງຝັນວ່າຜົວມາຫາ ແຕ່ວ່າຜົວບໍ່ເວົ້າບໍ່ຈາຫຍັງ ມານັ່ງຢູ່ຄາວແນມເບິ່ງໜ້າເມຍ ແລ້ວກໍລຸກຂຶ້ນຍ່າງໜີ ບໍ່ເວົ້າບໍ່ຕີງຫຍັງເລີຍວ່າຊັ້ນເດ. ນ້ອງປິ່ນໄປຢູ່ໄກແດ່ ກໍຊິເອົາໄຄໜ້ອຍໜຶ່ງ ອາດຈະບໍ່ຄິດຮອດຫຼາຍ ໃຊ້ເວລາໜ້ອຍໜຶ່ງກໍຄົງຈະຈາງຫາຍໄປ ແຕ່ກໍຄົງຈະບໍ່ລືມ ບໍ່ມີວັນທີ່ຈະລືມເລື່ອງເຫດການນີ້ຕະຫຼອດ ແຕ່ກໍເອົາໄຄໄປໜ້ອຍໜຶ່ງ. ແຕ່ຕ່າງຈາກຄົນທີ່ຢູ່ໃນພື້ນທີ່ຫັ້ນຕິລະ ອອກຈາກປະຕູບ້ານມາກໍແນມເຫັນພູເຂົາລູກນັ້ນ ໄປຫາກິນທາງນີ້ກໍແນມເຫັນພູເຂົາຜົວທີ່ຕິດຖ້ຳ ເຊິ່ງມັນຍາກທີ່ຈະຕັດສິນໃຈໄດ້. ໂອ້ ທ່ານຜູ້ຊົມເອີຍ ມາເຫັນແບບນີ້ແລ້ວຂ້ອຍຮູ້ສຶກທໍ້ໃຈແທນ ທໍ້ໃຈແທນ ຈຸກໃນອົກ ຈຸກໃນໃຈ. ກໍໄດ້ແຕ່ຝາກຄລິບນີ້ເອົາໄວ້ອີກຄລິບໜຶ່ງໃຫ້ພໍ່ໆແມ່ໆ FC ແຟນຄລັບອີກຄລິບກໍແລ້ວກັນເດີທຸກຄົນເດີ. ໃຜຢາກສົ່ງກຳລັງແຮງໃຈໃຫ້ນ້ອງປິ່ນກໍສາມາດເຂົ້າໄປທີ່ເພຈຂອງເພິ່ນໄດ້ ເພິ່ນມີແອັບຟ້າສ່ວນຕົວຂອງເພິ່ນເປັນພາສາລາວປິ່ນເດ້ທ່ານຜູ້ຊົມເນາະ ຫຼືວ່າຢາກຈະສົ່ງຂ່າວຜ່ານຄອມເມັນຊ່ອງນີ້ໄປໃຫ້ເພິ່ນກໍໄດ້ ໂດຍການກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເດີທຸກຄົນເນາະ ເປັນກຳລັງໃຈໃຫ້ກັນ. ສຳລັບຄລິບນີ້ອຳລາພາຈາກ ບໍ່ເວົ້າຫຼາຍຢາຍຫ່າງ ຢ້ານທຸກຄົນຊິເບື່ອ ເອົາມາລາຍງານອັບເດດການເຄື່ອນໄຫວຊາວບ້ານພັນໄຊເມືອງລ່ອງແຈ້ງ ເອົາໄວ້ພຽງສ່ຳນີ້ກໍແລ້ວກັນ. ສະບາຍດີ.